ເນາະ ເຮົາຈະມາເບິ່ງເຫຼົ່ານັກລົບອາກາດຂອງສະຫະລັດອາເມລິກາ ໄດ້ອັບເກຣດສຽງລະບົບ 3D ໃໝ່ ທີ່ໃຫ້ນັກລົບຕື່ນໂຕໄດ້ໄວຂຶ້ນເມື່ອຖືກໂຈມຕີ. ເຈົ້າ ແລ້ວເຮົາມາປິດທ້າຍກັນດ້ວຍເກມ Red Redemption 2 ທີ່ວ່າມີລະບົບອອນລາຍແລ້ວຕອນນີ້. ເອົາເປັນວ່າລາຍລະອຽດເປັນຈັ່ງໃດ ເຮົາໄປຕິດຕາມພ້ອມກັນເລີຍ. ກອງທັບອາກາດອາເມລິກາອັບເກຣດລະບົບສຽງ 3D ສຳລັບນັກບິນຮົບຮູ້ໂຕໄວຂຶ້ນເມື່ອຖືກໂຈມຕີ. ບັນຍາກາດໃນຫ້ອງຂັບເຄື່ອງບິນຮົບນັ້ນເຕັມໄປດ້ວຍສຽງດັງລົບກວນຫຼວງຫຼາຍ, ບໍ່ວ່າຈະເປັນສຽງຈາກເຄື່ອງຈັກ ແລະ ສຽງຈາກລະບົບຊ່ວຍບິນຕ່າງໆ, ເຮັດໃຫ້ຄວາມສາມາດໃນການຮັບຮູ້ມິຕິ ແລະ ທິດທາງສຽງຂອງນັກບິນນັ້ນລົດລົງ. ໂດຍເມື່ອປີທີ່ແລ້ວ ກອງທັບອາກາດສະຫະລັດອາເມລິກາໄດ້ເບິ່ງຫາຂໍ້ສະເໜີເພື່ອການຕິດຕັ້ງລະບົບສຽງສາມມິຕິໃຫ້ກັບນັກຂັບເຄື່ອງບິນແບບ A14 Thunderbolt 2 ໂດຍໃຫ້ຜູ້ບໍລິການລະບົບດັ່ງກ່າວຄືບໍລິສັດ Terminal ອາເມລິກາ ທີ່ມີຄວາມຊ່ຽວຊານທາງດ້ານນີ້. ໂດຍຂໍ້ສະເໜີຂອງທາງກອງທັບອາກາດສະຫະລັດອາເມລິກາ ຄືຕ້ອງການລະບົບທີ່ມີຄວາມສາມາດໃນການຮັບຮູ້ສະຖານະການໃນການຮົບ, ລວມເຖິງຄວາມສາມາດໃນການຮັບຮູ້ເມື່ອມີການແຈ້ງເຕືອນຈາກການໂຈມຕີດ້ວຍຈະຫຼວດມິດຊາຍ. ໂດຍລະບົບສຽງແບບ 3D ສຳລັບຜູ້ຂັບເຄື່ອງບິນຮົບຂອງບໍລິສັດ Terminal ໄດ້ຖືກນຳໄປໃຊ້ໃນເຄື່ອງບິນຂັບໄລ່ F16 ຂອງກອງທັບອາກາດເດນມາກຢູ່ກ່ອນແລ້ວ, ໂດຍໃຫ້ຄວາມສຳຄັນກັບລະບົບການເຕືອນຈະຫຼວດມິດຊາຍ. ຂໍ້ດີຫຼັກໆຂອງລະບົບສຽງຮອບທິດທາງຄື ຊ່ວຍລົດພາລະຂອງນັກບິນ, ເພີ່ມຄວາມຮັບຮູ້ໃນສະຖານະການທີ່ເກີດຂຶ້ນຮອບໂຕ, ເພີ່ມໂອກາດການລອດຊີວິດຈາກສະໜາມຮົບ, ເພີ່ມຄວາມເຂົ້າໃຈໃນສຽງການສົນທະນາຜ່ານວິທະຍຸ, ແຖມຍັງເພີ່ມຄວາມປອດໄພໃນການບິນອີກດ້ວຍ. ອ້າງອີງຈາກຂໍ້ມູນຂອງ Terminal, ບັນຍາກາດສຽງອືອຶງໃນຫ້ອງນັກບິນ ເຮັດໃຫ້ເປັນການຍາກທີ່ນັກບິນຈະແຍກສຽງລົບກວນອອກຈາກສຽງສົນທະນາຜ່ານລະບົບວິທະຍຸ ແລະ ຈາກຄລິບວິດີໂອດ້ານເທິງ. ນັກຂັບເຄື່ອງບິນຮົບຂອງກອງທັບອາກາດເດນມາກອະທິບາຍວ່າ ເມື່ອສຽງຈຳນວນຫຼາຍຈາກອຸປະກອນອີເລັກໂທນິກໃນຫ້ອງນັກບິນ ແລະ ສຽງລະບົບແຈ້ງເຕືອນຕ່າງໆເກີດດັງຂຶ້ນພ້ອມກັນ, ມັນກໍເປັນການຍາກທີ່ນັກບິນຈະຕັດສິນໃຈຈະຕອບສະໜອງຢ່າງໃດຕໍ່ເຫດການທີ່ເກີດຂຶ້ນ. ໂດຍລະບົບສຽງຮອບທິດທາງຂອງ Terminal ເຂົ້າແກ້ໄຂບັນຫາໂດຍການຈຳລອງບັນຍາກາດຈາກສະພາບສຽງຈິງ, ໂດຍມີການໃສ່ທິດທາງທີ່ມາຂອງແຕ່ລະສຽງໃຫ້ນັກບິນແຍກແຍະໄດ້ຢ່າງຊັດເຈນຜ່ານຫູຟັງ. ໂດຍລະບົບການໃສ່ສຽງທີ່ມີທິດທາງຂອງສຽງຢ່າງຊັດເຈນຜ່ານຫູຟັງ ເຮັດໃຫ້ສະໝອງຂອງນັກບິນສາມາດລົດເວລາທີ່ຕ້ອງສູນເສຍໄປກັບການຊ່ວຍປະມວນຜົນຂໍ້ມູນ ແລະ ຊ່ວຍຊີວິດຂອງນັກບິນໃຫ້ລອດພົ້ນຈາກສະຖານະການຄັບຂັນໄດ້ເລີຍ. ຊຶ່ງຖ້າເປັນລະບົບຫູຟັງທຳມະດາທີ່ບໍ່ມີການລະບຸທິດທາງສຽງຢ່າງຊັດເຈນ, ສະໝອງຂອງເຮົາຕ້ອງໃຊ້ເວລາປະມວນຜົນ, ແຍກປະເພດຂອງສຽງ, ຫາຕຳແໜ່ງທີ່ມາຂອງສຽງ ແລະ ເຖິງສະຫຼຸບໄດ້ວ່າຈະຕອບສະໜອງຕໍ່ສະຖານະການໃດ. ແລະ ດ້ວຍລະບົບສຽງຮອບທິດທາງຂອງ Terminal ທີ່ມີການຊີ້ນຳຂອງທິດທາງຂອງສຽງຢ່າງຊັດເຈນ, ເຮັດໃຫ້ນັກບິນສາມາດລະບຸລະດັບຄວາມສຳຄັນຂອງສຽງນັ້ນ, ລວມເຖິງລະບຸຕຳແໜ່ງທີ່ມາຂອງສຽງໄດ້ໃນເກືອບຈະທັນທີ, ໂດຍມີການອ້າງວ່າລະບົບສຽງແບບໃໝ່ນີ້ ເຮັດໃຫ້ນັກບິນຮູ້ໂຕວ່າຖືກໂຈມຕີດ້ວຍຈະຫຼວດມິດຊາຍໄດ້ໄວກວ່າການເບິ່ງພາບຈາກໜ້າຈໍໃນຫ້ອງຂັບນັກບິນເຖິງ 1.5 ວິ, ຊຶ່ງເວລາສັ້ນໆພຽງເທົ່ານີ້ສາມາດເພີ່ມໂອກາດລອດຊີວິດຂອງນັກບິນໄດ້. ໂດຍນັກບິນກ່າວວ່າລະບົບສຽງຂອງ Terminal ເຮັດໃຫ້ນັກບິນຮັບຮູ້ອັນຕະລາຍໄດ້ຢ່າງວ່ອງໄວ, ໂດຍບໍ່ຕ້ອງຖ້າຟັງສຽງເວົ້າຈາກລະບົບອີເລັກໂທນິກ ຫຼື ການສະແດງສັນຍານແບບສອງມິຕິທາງໜ້າຈໍ. ໂດຍທີ່ເຄື່ອງບິນຮົບແບບ A10 ນັ້ນບໍ່ໄດ້ມີຄວາມສາມາດໃນການລ່ອງຫົນຄືກັນກັບເຄື່ອງ F22 Raptor ຫຼື ເຄື່ອງ F35 Joint Strike Fighter, ເຮັດໃຫ້ມັນມີຂໍ້ຈຳກັດໃນການໃຊ້ງານໃນບາງພາລະກິດ. ດັ່ງນັ້ນ, ການເພີ່ມລະບົບສຽງ 3D ເຂົ້າໄປ ໄດ້ຊ່ວຍເພີ່ມໂອກາດການລອດຊີວິດຂອງເຄື່ອງບິນຮົບ A10 ໃນສະຖານະການການຮົບທີ່ຫຼໍ່ແຫຼມໄດ້. Red Dead Redemption 2 ມີໂໝດອອນລາຍແລ້ວ, ແຕ່ຍັງຕ້ອງທຳໃຈເລື່ອງບັກຢູ່. ໂໝດອອນລາຍຂອງ Red Dead Redemption 2 ຫຼືທີ່ເອີ້ນກັນວ່າ Red Dead Online ໄດ້ເລີ່ມເປີດໃຫ້ຫຼິ້ນ. ຜູ້ຫຼິ້ນບາງຄົນທີ່ໄດ້ຮັບເລືອກໄດ້ທົດສອບຫຼິ້ນກັນແລ້ວ ຜ່ານອັບເດດຕົວລ່າສຸດ ແລະ ອີກບໍ່ດົນມານີ້ກໍໄດ້ເປີດໃຫ້ຜູ້ຫຼິ້ນທີ່ຊື້ເກມໃນເວີຊັນ Ultimate Edition ໄດ້ເຂົ້າຮ່ວມຫຼິ້ນ ແລະ ຫຼັງຈາກອາທິດນີ້ກໍຈະໄດ້ເປີດໃຫ້ທຸກຄົນໄດ້ເຂົ້າຫຼິ້ນກັນ. ເຫດຜົນທີ່ເຮັດແບບນີ້ເພາະວ່າຕ້ອງການລົດບັນຫາທີ່ຈະເກີດຈາກການເປີດໃຫ້ຫຼິ້ນພ້ອມກັນທັງໝົດໃນເທື່ອດຽວ. ແຕ່ແລ້ວກໍພົບບັນຫາຈົນໄດ້ ເມື່ອບັນຫານີ້ເກີດຂຶ້ນກັບເວີຊັນ Xbox One ເຮັດໃຫ້ຕົວເກມຫຼິ້ນບໍ່ໄດ້. ໃນວັນອັງຄານທີ 27 ພະຈິກທີ່ຜ່ານມານີ້, ໂໝດນີ້ກໍໄດ້ເປີດໃຫ້ກັບຜູ້ຫຼິ້ນທີ່ມີເກມໃນເວີຊັນ Ultimate Edition ໄດ້ເຂົ້າຮ່ວມທົດສອບ ແລະ ໄດ້ມີການພົບບັນຫາທີ່ເກີດຂຶ້ນກັບຜູ້ຫຼິ້ນ Xbox One ບາງຄົນທີ່ເຂົ້າຫຼິ້ນໄດ້. ທາງທີມງານຊັບພອດຂອງ Rockstar ທີ່ຫຼັງຈາກໄດ້ຮັບລາຍງານກໍບໍ່ນິ່ງນອນໃຈ, ຮີບດ່ວນຫາສາເຫດທັນທີ. ສ່ວນໃນດ້ານຂອງຝັ່ງ PlayStation 4 ຍັງບໍ່ມີລາຍງານວ່າພົບບັນຫາເຊັ່ນດຽວກັນນີ້. ແລະ ຫຼັງຈາກທີ່ໄດ້ຮັບລາຍງານເຖິງບັນຫາໄດ້ບໍ່ດົນ, ທາງທີມງານ Rockstar ກໍໄດ້ແກ້ໄຂບັນຫາທີ່ເກີດຂຶ້ນກັບຝັ່ງ Xbox One ເປັນທີ່ຮຽບຮ້ອຍແລ້ວຕອນນີ້. ທາງ Rockstar ໄດ້ກ່າວໄວ້ວ່າ ໄດ້ມີຜູ້ຫຼິ້ນທີ່ຮ່ວມທົດສອບສົ່ງລາຍງານບັນຫາເຂົ້າມາເລື້ອຍໆ ໃນລະຫວ່າງຊ່ວງທົດສອບເກມນີ້ ແລະ ລາຍງານບັນຫາເຫຼົ່ານີ້ຈະຊ່ວຍພາຕົວເກມຜ່ານຊ່ວງທົດສອບໄດ້ໄວຍິ່ງຂຶ້ນ. ແລະ ຫຼັງຈາກຜ່ານໄລຍະທຳອິດຂອງຊ່ວງທົດສອບເປັນທີ່ຮຽບຮ້ອຍແລ້ວ, ຊ່ວງທົດສອບໄລຍະທີສອງຈະເປີດໃຫ້ຜູ້ຫຼິ້ນໄດ້ສັ່ງຈອງລ່ວງໜ້າຄົນອື່ນໆ ໄດ້ເຂົ້າຮ່ວມທົດສອບດ້ວຍ. ຕາມແຜນທີ່ທາງທີມງານວາງໄວ້ຄື ຜູ້ຫຼິ້ນທີ່ເຂົ້າມາຫຼິ້ນເກມຕັ້ງແຕ່ມື້ທຳອິດ ຈະສາມາດເຂົ້າຫຼິ້ນໃນໂໝດວັນທີ 28 ພະຈິກ. ຫຼັງຈາກນັ້ນ ຜູ້ຫຼິ້ນທີ່ໄດ້ເຂົ້າຫຼິ້ນເກມໃນວັນທີ 29 ຕຸລາ ຈະສາມາດເຂົ້າຫຼິ້ນໃນໂໝດອອນລາຍໃນວັນທີ 29 ພະຈິກ ແລະ ຫຼັງຈາກນັ້ນກໍໄດ້ເປີດໃຫ້ຜູ້ຫຼິ້ນທຸກຄົນສາມາດເຂົ້າຫຼິ້ນອອນລາຍໄດ້ແລ້ວ ເລີ່ມຕັ້ງແຕ່ວັນທີ 30 ພະຈິກເປັນຕົ້ນໄປ. ໂໝດອອນລາຍນີ້ເປັນການນຳເອົາໂໝດ Multiplayer ຂອງ Red Dead ພາກທຳອິດມາປັບປຸງໃໝ່, ຊຶ່ງພວກເຂົາໄດ້ຮັບບົດຮຽນມາຢ່າງຫຼວງຫຼາຍ, ຢ່າງເຊັ່ນ ປະສົບການຊ່ວງທີ່ເປີດ GTA Online ເຮັດໃຫ້ພວກເຂົານຳມາພັດທະນາລາຍລະອຽດຕ່າງໆ, ບໍ່ວ່າຈະເປັນເມືອງໃຫຍ່, ໝູ່ບ້ານ, ຜູ້ຄົນພາຍໃນເກມຂອງ Red Dead 2 ໃຫ້ກາຍເປັນໂລກອອນລາຍແຫ່ງໃໝ່ທີ່ພ້ອມຍິນດີຕ້ອນຮັບທຸກຄົນຈາກທຸກຄົນທຸກແຫ່ງ.